ສາມໜຸ່ມ ສາມພໍ່ ແມ່ນ ແມ່ດຽວ. ແມ່ນ ທັງພີ້ກໍສາມໜຸ່ມຄືກັນເດ້ ທັງນັ້ນກໍສາມໜຸ່ມເດ້ ຖ້າປະທະກັນນີ້ຊິເກີດຫຍັງຂຶ້ນ? ບັນຫົວແລ້ວ. ແຕ່ຊຸມື້ນີ້ເອົາເງິນໄດ້ໃຊ້ໃຊ້ນະເຈົ້ານະ? ບໍ່ມີ. ຄັນສົມມຸດມີເງິນນີ້ເຈົ້າເອົາໄປຊື້ຫຍັງນີ້? ໄວ້ຊື້ ຊື້ສ່ວນຕົວເຮົາເນາະ ຢາສູບຢາຫຍັງເນາະ. ໂດຍ. ໂອ້ ຊື້ບໍ່ຢາມາ? ສູບເປັນບາງຊ່ວງແລ້ວຂ້ອຍ. ຮະ? ສູບເປັນຊ່ວງ ສູບເຮັດວຽກໄດ້ສູບ ແລ້ວເຮົາໄຖນາໄຖຫຍັງແລ້ວ ເຮັດວຽກໄດ້ສູບ. ຄຳບໍ່ສູບນີ້ບໍ່ໄດ້ບໍ່? ຖ້າສູບມາຊົ່ວແລ້ວບໍ່ສູບ. ເວົ້າໄປໂລດເນາະ. ດີ ບໍ່ໄດ້ຄວາມຫອມໄດ໋. ແຕ່ວ່າຄວາມຈິງນະ ບໍ່ຖືກກັນກັບລູກພໍ່ໄມ້ຫັ້ນ. ໂດຍ. ເປັນໄດ້ຮ້າຍກັນບໍ່? ຮ້າຍກັນ. ບໍ່ວ່າດອກ ຮ້າຍກັນ. ດີ. ຮ້າຍກັນຊຸມື້ບໍ່ ຄັນເຫັນ? ແບບວ່າມັນເຮັດງານເຮັດການແລ້ວມັນຊິໃຊ້ອາລົມກັນນະ. ຄັນເຮັດວຽກນຳກັນ ມັນໃຊ້ອາລົມໂລດ. ໂດຍ. ມັນເຄີຍລົງໄມ້ລົງມືບໍ່? ເຄີຍ. ເປັນຈັ່ງໃດ ໜຸ່ມເດີງໜຸ່ມລັນນີ້ ເປັນອ້າຍຫຼືເປັນນ້ອງຂອງທີມງານສາມໜຸ່ມນີ້? ເປັນລູກເອື້ອຍລູກນ້ອງ. ເຈົ້າເປັນລູກເອື້ອຍບໍ່? ລູກເອື້ອຍ. ສະແດງວ່າເຈົ້າເປັນອ້າຍເນາະ. ໂດຍ. ພີ່ຊາຍຂອງສາມໜຸ່ມ ບ່າວບອດເອີຍ. ໂດຍ. ຄົນນີ້ນະ ຖືວ່າບໍ່ທຳມະດາ ເປັນພີ່ຊາຍຂອງສາມໜຸ່ມ. ເຊີນບ່າວລິ ມີຫຍັງຢາກຖາມເພິ່ນ? ເປັນຈັ່ງໃດເຈົ້າ ຢູ່ເຮືອນຫຼັງໃດດຽວນີ້? ຫຼັງນັ້ນແຫຼະ. ຢູ່ນຳແມ່ສຸທາບໍ່? ຢູ່ນຳແມ່ອັນສຸທາ. ແຕ່ວ່າເຮືອນເຈົ້າແທ້ໆບໍ່ ຫຼັງຫ່າງໆ? ໂດຍ. ເປັນຈັ່ງໃດຄືເປັນອັນນັ້ນ ຄືອັນຫ່າງແທ້ນະ? ມັນບໍ່ຖືກກັນນະ. ເຈົ້າບໍ່ຖືກກັນກັບໃຜ? ກັບລູກນັ້ນນະ ລູກພໍ່ໜ້ານະ. ໂອ້ ເຈົ້າບໍ່ຖືກກັນກັບລູກພໍ່ໜ້າ. ໂດຍ. ໂອ້ ເຈົ້ານະເປັນ ເວົ້າງ່າຍໆ ແມ່ເຈົ້ານະມີພໍ່ໃໝ່. ໂດຍ. ແລ້ວລະເຈົ້ານະບໍ່ຖືກກັນກັບລູກພໍ່ໃໝ່ຫັ້ນ. ໂດຍ. ເປັນໄດ້ຮ້າຍກັນບໍ່? ຮ້າຍກັນ. ບໍ່ວ່າດອກ ຮ້າຍກັນ. ດີ. ຮ້າຍກັນຊຸມື້ບໍ່ ຄັນເຫັນ? ແບບວ່າມັນເຮັດງານເຮັດການແລ້ວມັນຊິໃຊ້ອາລົມກັນນະ. ຄັນເຮັດວຽກນຳກັນ ມັນໃຊ້ອາລົມໂລດ. ໂດຍ. ມັນເຄີຍລົງໄມ້ລົງມືບໍ່? ເຄີຍ ສອງຄົນລຸມໜຶ່ງ. ລຸມເຈົ້າຜູ້ດຽວບໍ່? ໂດຍ. ອ້າວ ລຸມເຮັດຫຍັງນະ? ລຸມເຄີຍຕີເນາະ. ເຈົ້າເຮັດຫຍັງຜິດນະ? ຂ້ອຍເວົ້າວ່າຂ້ອຍນັ້ນນະ ຂ້ອຍບໍ່ໄດ້ເຮັດນາເຮັດນຳເຂົານະ ຂ້ອຍໄປເຮັດໄປຊ່ອຍຜູ້ອື່ນພຸ້ນ. ແລ້ວຂ້ອຍມາເຮືອນ ມື້ນັ້ນເຂົາເວົ້າວ່າຂ້ອຍຂີ້ຄ້ານ. ຂ້ອຍເລີຍຮ້າຍ. ສາເຫດໃດ ສາເຈົ້າຈັ່ງບໍ່ເຮັດນຳເຂົາ? ສາເຫດຄືວ່າມັນແບບມັນບໍ່ສະດວກໃຈນະ. ອໍ ເຮັດແລ້ວມີແຕ່ທະເລາະກັນ ແລ້ວເລີຍ ເຈົ້າລະເລີຍໄປຢູ່ນຳຜູ້ອື່ນ. ໂດຍ. ຄັນແບບວ່າໃຫ້ມັນຖືກຕ້ອງກັນນະ ຢູ່ກັນສາມັກຄີກັນນະ ຮັກກັນນັ້ນດີຂ້ອຍ. ນີ້ວ່າເຮັດແລ້ວວ່າຜິດກັນນະ ມັນບໍ່ສະດວກໃຈນະ. ໂດຍ. ຄືວ່າແບບຂ້ອຍ ຄືຄົນຂ້ອຍວ່າຄົນຢູ່ງຽບນະ ເຮັດກໍເຮັດນະ. ເຈົ້ານະມັກແບບເຮັດຕ່າງຄົນຕ່າງສາມັກຄີນະ ເຈົ້າເຮັດນະເນາະ. ໂດຍ. ຂ້ອຍບໍ່ມັກຄົນມາທະເລາະກັນ ມັນນັ້ນຈັ່ງຊີ້ນະ. ແຕ່ວ່າອັນສາເຫດທີ່ເຈົ້າໄປນີ້ແມ່ນມີແຕ່ທະເລາະກັນບໍ່? ທະເລາະກັນ ແຕ່ໃຜຊິຢູ່ໄດ້ເນາະ. ຢູ່ແລ້ວຜິດກັນ ຢູ່ແລ້ວຜິດກັນນະ. ພໍ່ເດ້ຊະ ເພິ່ນມີຄວາມຄິດເຫັນແນວໃດ? ເພິ່ນພ້ອມລູກເພິ່ນບໍ່? ຮະ? ຜູ້ພໍ່ເດ້ ເພິ່ນພ້ອມລູກເພິ່ນບໍ່ ຫຼືວ່າ? ພ້ອມລູກເພິ່ນເນາະ. ແມ່ເຮົາເດ້ບາດນີ້? ແມ່ລາວ ແມ່ຂ້ອຍຄືບໍ່ໄດ້ເນາະ ເຂົາຢູ່ແລ້ວ. ເວົ້າຫຍັງບໍ່ໄດ້. ບໍ່ໄດ້. ມື້ນີ້ຄັນເຂົາເວົ້າບໍ່ຟັງ ແລ້ວກໍເອົາທະຫານມາ. ເອົ້າ ຄືວ່າຊັ້ນ? ເຄີຍເອົາທະຫານມາບໍ່? ເຄີຍເອົາທະຫານມາໄດ໋ ແລ້ວເຂົາເວົ້າບໍ່ຟັງນະ. ເຈົ້າທະກັນນະ? ມາທະກັນນະ. ເຄີຍເອົາທະຫານມາ? ໂດຍ. ແລ້ວເພິ່ນເຮັດວ່າໃດທະຫານ? ເອົ້າ ເພິ່ນກໍມາບອກມາຫຍັງເນາະ ເອົາປ່ຽນແປງລະ ມາເຕືອນ ມາເຕືອນ ເຫັນຮອບໜ້າແລ້ວກໍຈັບ. ໂອ້ ເວົ້າງ່າຍເຄີຍເອົາເຈົ້າໜ້າທີ່ມາຮອດເຮືອນ. ໂດຍ. ໜ້າສົງສານເນາະ ແປວ່າເຈົ້ານີ້ມີຜູ້ດຽວບໍ່ ລູກພໍ່ເກົ່າ? ໂດຍ ຜູ້ດຽວຂ້ອຍແລ້ວ. ແບບບ່າວຈະລັນເລີຍເນາະ. ໂດຍ. ບໍ່ຕ່າງກັນເລີຍ. ບໍ່ຕ່າງກັນນະ. ປົກກະຕິເຈົ້າຢູ່ປະຈຳກິນເຂົ້າຢູ່ເຮືອນຫຼັງໃດລະ? ແມ່ຕູ້ທາ. ເຈົ້າກໍຢູ່ເຮືອນແມ່ຕູ້ທາຄືກັນ? ໂດຍ. ຄືບໍ່ກິນຢູ່ເຮືອນພໍ່ເຈົ້າຂອງຊະ? ກິນແລ້ວກໍກິນໃນເຂົາ ເຮືອນແມ່ນີ້. ໄປຢູ່ນາພຸ້ນ. ໄປຢູ່ນາ. ໂດຍ. ເຈົ້າບໍ່ກ້າໄປບໍ່? ກ້າໄປ ແຕ່ມັນນະ ບໍ່ຢາກຫຍັງເຂົາເວົ້ານະ. ເຂົາເວົ້າບໍ່? ເຂົາເວົ້າ. ມັນບໍ່ຖືກກັນລະເດ້ເນາະ. ມັນບໍ່ຖືກກັນ ແຫຼະ ມັນບໍ່ສະດວກໃຈບໍ່? ໂດຍ ມັນບໍ່ສະດວກໃຈລະ ກໍຄືວ່າໃຈເຮົາຈະຢູ່ສະບາຍໆນະ. ໃຈເຈົ້າພັດຢາກຢູ່ແບບສະຫງົບສຸກເນາະ. ໂດຍ. ເຂົາພັດບໍ່ແບບນັ້ນ. ເຂົາແບບນັ້ນ ເຮັດກໍເວົ້າ ບໍ່ໄດ້ເຮັດກໍເວົ້າ. ເຮັດກໍເວົ້າ ເຮັດກໍຮ້າຍ ບໍ່ເຮັດກໍຮ້າຍ. ໂດຍ. ໂອ້. ມັນ ໂອ້ຍ ບໍ່ສະດວກໃຈນະ ແບບມັນອຶດໆອັດໆນະ ແບບບໍ່ໄດ້ນະ. ແລ້ວໄງ ບໍ່ມີລູກ ລູກບໍ່ມີຜູ້ແພງເນາະ. ໂດຍ ກໍຄືລູກກຳພ້ານະ. ແບບເຈົ້າເຄີຍມີເມຍບໍ່? ເຄີຍ. ຢູ່ໃສລະເມຍເຈົ້າແຕ່ເກົ່າ? ຢູ່ຄົນປາກເຊ ເອົາກໍຢູ່ໄທພຸ້ນ. ເຈົ້າເຄີຍໄປໄທເນາະແຕ່ກີ້? ເຄີຍໄປ ຢູ່ 3-4 ປີພຸ້ນ ຂ້ອຍຢູ່ໄທ. ແລ້ວປະກັນບໍ່ກັບເມຍ? ໄປປະກັນຢູ່ໄທພຸ້ນ ຊ່ວງທະຫານວຶນເດ້ ທະຫານວຶນ ແລ້ວຍ້າຍງານໄປ ໄປມາເລີຍ. ຊ່ວງ ເຈົ້າຍັງບໍ່ໄດ້ເຄີຍຕິດຕໍ່ເລີຍບໍ່ມາບ້ານນີ້? ຕິດຕໍ່ເບີມີ ໂທລະສັບບໍ່ມີ. ແຕ່ກີ້ໄປເຮັດງານບໍ່? ໄປກັບໃຜແຕ່ກີ້? ໄປຜູ້ດຽວ. ແຕ່ກີ້ເຈົ້າກໍເຄີຍໄປເຮັດງານເນາະ ແຕ່ເຫິງແລ້ວບໍ່? ແຕ່ເຫິງນະ ແຕ່ 2-3 ປີແລ້ວ. 2-3 ປີຂຶ້ນຫຼັງ? ຂຶ້ນຫຼັງ. ຖືວ່າຊີວິດທີ່ອາພັບອີ່ຫຼີພີ່ນ້ອງເອີຍ. ຊີວິດອາພັບອີ່ຫຼີ ທາງດ້ານບ່າວເລິງເນາະ ຊື່ເຈົ້າເນາະ? ບ່າວເລິງ. ເລິງ ຊື່ເລິງພີ່ນ້ອງເນາະ. ຊື່ເລິງ. ຊື່ເລິງນີ້ຊື່ແຕ່ພໍ່ແມ່ຕັ້ງໃຫ້ເລີຍບໍ່? ໂດຍ. ແລ້ວສາມໜຸ່ມນີ້ມາກິນເຂົ້າກິນນ້ຳຢູ່ເຮືອນເອື້ອຍຕີນີ້ ເຈົ້າເຄີຍເຫັນເຂົາກິນພ້ອມກັນຢູ່ບໍ່ກັບເຈົ້າ? ກິນຄົນລະເທື່ອບໍ່? ກິນໃຜກິນມັນເລີຍ. ໃຜໜຶ້ງເຂົ້າໄວ້ນະ? ແມ່ນັ້ນ. ເອື້ອຍຕີບໍ່? ເອື້ອຍຕີໜຶ້ງໄວ້. ເຈົ້ານະເປັນຫຼານແມ່ຕູ້ທາເນາະ? ໂດຍ. ໂດຍ ແມ່ຕູ້ທານະເປັນເອື້ອຍແມ່ຂ້ອຍ. ແມ່ເຈົ້ານອນຢູ່ເຮືອນຫຼັງນີ້? ໂດຍ. ດຽວເອົາຜົວໃໝ່ນະ. ຜົວໃໝ່ລະໄດ້ອັນໜຸ່ມອັນນັ້ນເນາະ ໜຸ່ມຜົມຍາວ ໜຸ່ມຫຳ. ແລ້ວກໍຈ້ອຍ ລູກເພິ່ນນະ. ໜຸ່ມຈ້ອຍ. ໜຸ່ມຈ້ອຍ ແລ້ວກໍໜຸ່ມຊາຍ ເອົາເມຍຢູ່ປາກເຊ. ມີຈັກໜຸ່ມລະ? ສອງໜຸ່ມ ຜົວໃໝ່ນະ. ຜົວໃໝ່ນະສອງໜຸ່ມ ມີໜຸ່ມຫຳກັບໜຸ່ມຈ້ອຍບໍ່? ໂດຍ. ນັ້ນຜູ້ຍິງເອົາຜົວແລ້ວ ຜູ້ຊາຍເອົາເມຍປາກເຊ. ໜ້າຄິດພີ່ນ້ອງເອີຍເນາະ ເລີຍເຂົາ ພໍ່ກັບແມ່ໄປໃສຊະເດ? ໄປດຳນາ ດຳນາຮັບຈ້າງ. ແລ້ວເຈົ້າເຄີຍບໍ່ໄປດຳນາຮັບຈ້າງ? ເຄີຍໄປ ແຕ່ມັນເຈັບແຂນ ຂ້ອຍບໍ່ໄປ ເຈັບນີ້ ເຈັບຕົກໄມ້. ເອີ ເຈັບແຂ້ງ. ໂດຍ ເຈັບກະລັອກ. ຂໍ້ບໍ່? ຂໍ້ມັນ ມັນບວມນະ. ໄປຂຶ້ນຫຍັງເຈັບ? ເອີ ວ່າຊິເອົາຂຶ້ນລູກນົກ ຕົກ. ຂຶ້ນລູກນົກກໍເລີຍຕົກ ຕົກລົງເລີຍ. ໂດຍ ຕົກລົງເລີຍ. ຕົກອັນນັ້ນພີ່ນ້ອງເອີຍເນາະ ຕົກກົກໄມ້ ບໍ່ແມ່ນວ່າລາວບໍ່ຢາກໄປ. ໂດຍ. ຢາກໄປຢູ່ເນາະ ແຕ່ວ່າຕົກກົກໄມ້ເນາະ. ໄປຢູ່ ແຕ່ມັນເຈັບ. ໄປຢູ່ແຕ່ເຈັບ ພີ່ນ້ອງເອີຍ. ແລ້ວເຈົ້າອາບນ້ຳອາບໃນນີ້ອາບຢູ່ໃສຊະ? ນ້ຳໄດ້ນະ. ເພິ່ນບໍ່ໄດ້ຮ້າຍເນາະ. ເພິ່ນບໍ່ໄດ້ຮ້າຍ. ມີແຕ່ວ່າເຈົ້ານະບໍ່ໄດ້ຄ່ອຍ ເຈົ້າບໍ່ຖືກກັນນະ ບໍ່ຖືກກັນກັບລູກພໍ່ໃໝ່ນີ້. ໂດຍ. ແຕ່ວ່າກັບອັນແມ່ກັບຫຍັງນະກໍທຳມະດາບໍ່? ທຳມະດາ ເພິ່ນກໍແພງຢູ່. ເພິ່ນກໍແພງຢູ່. ໂດຍ. ໂດຍ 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 ທຳມະດາແລ້ວເນາະ ເພິ່ນກໍແພງລູກໃໝ່ເພິ່ນແລ້ວກວ່າເນາະ. ໂດຍ. ເຈົ້າກໍຕ້ອງທຳໃຈແລ້ວໂຕນີ້. ທຳໃຈຢູ່ເລື້ອຍໆ. ຄືຊິຢູ່ໄປເລື້ອຍໆແລ້ວເນາະ. ແລ້ວອັນສາມໜຸ່ມນີ້ເຄີຍມາແບບທະເລາະກັນແຖວເຮືອນເຈົ້າບໍ່? ເຂົາຢ້ານເຈົ້າເນາະ. ເຂົາຢ້ານ. ເຈົ້າເຄີຍປະທະເຂົາບໍ່? ບໍ່ເຄີຍ. ບໍ່ເຄີຍ. ບໍ່ເຄີຍປະທະກັນ. ໂດຍ. ໜ້າຄິດໄດ໋ ສາມໜຸ່ມແຕ່ເກົ່າກໍມາກິນເຂົ້າແຕ່ເຮືອນເອື້ອຍຕີ ດຽວນີ້ເພິ່ນມີແລ້ວ ຄືວ່າໄດ້ຍິນວ່າເຂົາລັກໄປຂາຍແລ້ວ ເຂົາກໍ ຂາຍໝົດນະ ຊົງເສື້ອທີ່ເຂົາຊື້ໃຫ້ນະ ຂາຍໝົດ. ຂາຍເບິດ. ຂາຍໝົດ ແລ້ວກໍນຸ່ງເສື້ອເກົ່າແຫຼະ. ໂອ້ ເຂົາຂາຍເບິດບໍ່ ເຂົາຈັ່ງກັບມານຸ່ງເສື້ອເກົ່າ? ໂດຍ ບໍ່ມີຫຍັງນະ ເຂົາຂາຍໝົດ. ຂາຍ 5,000 10,000 ເຂົາກໍຂາຍເນາະ. ຂາຍ 20,000 ເຂົາຂາຍ 10,000 ເຂົາຂາຍ. ເພິ່ນມາຊ່ວຍນະ ຄົນຢາກໄດ້. ບໍ່ເປັນຕາຊ່ວຍເນາະ. ໂດຍ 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 ປີນີ້ເດ້ ເຈົ້າເຮັດນາ ເຮັດນານຳກັນບໍ່ ກັບອັນເພິ່ນ? ຍັງບໍ່ຈັກ. ຍັງບໍ່ໄດ້ອັນນັ້ນບໍ່? ຍັງໄປຊ່ອຍນາເຂົາຂ້ອຍນະ. ເຈົ້ານະຢາກໄປຊ່ອຍນາໝູ່ ເອົາເຂົ້ານຳເຂົາມາກິນ. ໂດຍ. ເຮັດກັນຖືກກັນ ຢາກເຮັດປານໃດຂ້ອຍຖືກໃຈ. ບໍ່ຖືກກັນນະ ຄັນເຮັດໄປເນາະ. ໂດຍ ເຮັດກໍເວົ້າ ບໍ່ໄດ້ເຮັດກໍເວົ້າ. ເຄີຍຕີກັນແບບ ເຈົ້ານະໄປເຮັດນານຳຜູ້ອື່ນ ແລ້ວເຈົ້າມາເຮືອນ ມາເຮືອນແລ້ວເຂົາເວົ້າຫັ້ນເວົ້ານີ້. ໂດຍ ເຈົ້າລະບໍ່ໃຫ້ເວົ້າ. ໂດຍ. ພໍເຈົ້າບໍ່ໃຫ້ເວົ້າແລ້ວໄປຕີເຈົ້າ. ໂດຍ. ສອງຄົນບໍ່ ຫຸມຕີເຈົ້າ? ສອງ. ໜຸ່ມຫຍັງກັບໜຸ່ມຫຍັງລະ? ໜຸ່ມສີ. ສີໃດລະ? ສີອ້າຍຂ້ອຍແລ້ວ. ນອນຢູ່ນາພຸ້ນ. ລູກຜົວໃໝ່ນີ້ບໍ່? ຜົວເກົ່າຄົນລະພໍ່ນັ້ນກະ. ຄືວ່າແມ່ຂ້ອຍນະເອົາສາມຜົວ. ຜົວທີສາມເນາະ. ຜົວທີສາມ. ໜຸ່ມສີນະເປັນອ້າຍເຈົ້າ? ໂດຍ ເປັນອ້າຍ. ໜຸ່ມ ເຄີຍເຂົ້າກ້ອງຢູ່ບໍ່ ໜຸ່ມສີນະ? ເຄີຍເທື່ອໜຶ່ງບໍ່? ຮະ? ໜຸ່ມສີເຄີຍເຂົ້າກ້ອງບໍ່? ບໍ່ເຄີຍເຂົ້ານະ. ເພິ່ນບໍ່ໃຫ້ຖ່າຍບໍ່? ເພິ່ນບໍ່ໃຫ້ຖ່າຍ. ໄປກັບບ່າວບອດນັ້ນກໍລາວຮ້າຍ. ໜຸ່ມສີ? ໂດຍ. ຮ້າຍນະ? ໂດຍ. ຫຸມຕີເຈົ້າ? ຫຸມຕີຂ້ອຍ. ແລ້ວໃຜຫ້າມບາດນີ້? ປະໃຜປະມັນ. ປະ ປະ. ຕີກັນຜູ້ລະບາດສອງບາດລະຢ່າ? ຢ່າ. ແບບວ່າທະເລາະກັນຊື່ເນາະ ບໍ່ໄດ້ຕັ້ງໃຈຊິຕີກະດອກກະເດຍເນາະ. ໂດຍ ແບບທະເລາະກັນ. ຕີຢູ່ໃສ ຢູ່ນາບໍ່? ຕີເຮືອນນີ້ແຫຼະນີ້ ເດີນນີ້. ຄົນບໍ່ເຫັນບໍ່ຊະ? ເຫັນໝົດ. ເຂົາກໍເອີ້ນໃສ່ແລ້ວເນາະ. ເອີ້ນໃສ່ແລ້ວ ເຂົາບໍ່ກ້າເຂົ້າເນາະ. ເຂົາຢ່າ ຢ່າບໍ່ ເຂົາວ່າ. ເຂົາຢ່າ ຢ່າ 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 ອາຍໝູ່ອາຍບ້ານລະວ່າ. ອາຍບ້ານອາຍເມືອງ. ໂດຍ ແລ້ວເຂົາກໍຢ່າ ເຂົາກໍໄປໃຜໄປມັນ. ຊຸມື້ນີ້ກໍຍັງ ຄັນເຫັນກັນແລ້ວແມ່ນທະເລາະກັນແລ້ວເນາະ. ໂດຍ. ຄືຄັນອັນໜຸ່ມຫຳຢູ່ແລ້ວແມ່ນເຈົ້າບໍ່ຢາກເຂົ້າມາຫຼືບໍ່ໃນເຮືອນນີ້? ໂດຍ. ແບບມາແຂກມາແລ້ວເຂົາບໍ່ຈັກນະ. ຫື? ເວລາແຂກມານະ ເຂົາບໍ່ຢາກຖີບ. ເຂົາຢາກເວົ້າທົ່ວທີບໂລດ. ໂດຍ ຄືວ່າເອົາກຽດນະ. ເວົ້າບໍ່ໃຫ້ກຽດຕົວເອງເນາະ. ໂດຍ. ບໍ່ຈັກອາຍເພິ່ນວ່າຊັ້ນຊະ. ໂດຍ. ຄືບ່າວສີນັ້ນເດ້ ກໍໄປບ່າວບອດນັ້ນນະ ລາວບອກວ່າ ຢ່າມາຖ່າຍນີ້ ລາວເວົ້ານະ ລາວເວົ້ານະ ບ່າວບອດເລີຍປະເລີຍ. ໜຸ່ມສີນີ້ບໍ່? ໂດຍ. ລາວຮ້າຍຊ້ຳ? ຮ້າຍ. ໃຫ້ຂ້ອຍບໍ່? ບໍ່ ໃຫ້ຂ້ອຍນີ້. ບໍ່ ຄັນວ່າບໍ່ໃຫ້ຖ່າຍກໍບໍ່ຢາກຖ່າຍນະ ອາຍກ້ອງນະ ກໍເວົ້າດີໆເນາະ. ໂດຍ. ໜຸ່ມສີເນາະຜູ້ນັ້ນນະ. ໜຸ່ມສີ. ນອນຢູ່ນາປະຈຳບໍ່? ປະຈຳເພິ່ນນະ. ໜຸ່ມສີນອນຢູ່ນາປະຈຳ ໜຸ່ມເລິງ ໜຸ່ມຫຳ ສາມໜຸ່ມບໍ່ຢູ່ນີ້? ສາມໜຸ່ມ. ຢູ່ຫັ້ນກໍສາມ. ມີສາມໜຸ່ມ ນີ້ສາມໜຸ່ມ. ສາມໜຸ່ມກໍສະແດງວ່າອັນນີ້ກໍລູກຄົນລະພໍ່. ຄົນລະພໍ່ ອັນນັ້ນກໍລູກຄົນລະພໍ່. ອັນນັ້ນຜູ້ນອນຢູ່ນາໄດ້ລູກຄົນລະພໍ່ບໍ່? ເຈົ້າລູກພໍ່ດຽວອັນນີ້ ຄົນລະພໍ່ນັ້ນກໍ. ສະແດງວ່າເປັນອ້າຍໝໍຫຳແທ້ໆ. ໂດຍ. ບໍ່ແມ່ນອ້າຍເດ້ ອັນນັ້ນໃດ ພໍ່ໜຶ່ງຕ່າງຫາກ. ອ້າຍນັ້ນ ພໍ່ຕ່າງຫາກ ແຕ່ແມ່ດຽວ. ແມ່ດຽວເບິດ. ອ້າຍນັ້ນກໍ ສາມໜຸ່ມສາມພໍ່. ສາມໜຸ່ມສາມພໍ່. ເອົາເລື່ອງແລ້ວບາດນີ້. ກໍແມ່ນໜຸ່ມລັດນັ້ນແຫຼະ ຄົນລະພໍ່ນັ້ນກໍ ແຕ່ແມ່ດຽວ. ນັ້ນແຫຼະ. ຂ້ອຍລະເປັນຢ້ານໜຸ່ມລັນຖືກອັນໜຸ່ມສອງໜຸ່ມນັ້ນແທງດຽວນີ້ເນາະ. ເວົ້າຜູ້ດຽວເນາະ. ເວົ້າຜູ້ດຽວ. ໝໍປໍນະ ໝໍຜູ້ດຽວນະ. ສາມໜຸ່ມສາມພໍ່ ແມ່ນ ແມ່ດຽວ. ແມ່ນ ທາງພີ້ກໍສາມໜຸ່ມຄືກັນເດ້ ທາງນັ້ນກໍສາມໜຸ່ມເດ້ ຖ້າປະທະກັນນີ້ຊິເກີດຫຍັງຂຶ້ນ? ບັນຫົວແລ້ວ. ແຕ່ຊຸມື້ນີ້ເອົາເງິນໄດ້ໃຊ້ໃຊ້ນະເຈົ້ານະ? ບໍ່ມີ. ຄັນສົມມຸດມີເງິນນີ້ເຈົ້າເອົາໄປຊື້ຫຍັງນີ້? ໄວ້ຊື້ ຊື້ສ່ວນຕົວເຮົາເນາະ. ຢາສູບຢາຫຍັງເນາະ. ໂດຍ. ໂອ້ ຊື້ບໍ່ຢາມ້າ? ສູບເປັນບາງຊ່ວງນະຂ້ອຍ. ຮະ? ສູບເປັນຊ່ວງ ສູບເຮັດວຽກໄດ້ສູບ ແລ້ວເຮົາໄຖນາໄຖຫຍັງແລ້ວ ເຮັດວຽກໄດ້ສູບ. ຄຳບໍ່ສູບນີ້ບໍ່ໄດ້ບໍ່? ຄັນສູບມາຊົ່ວບໍ່ສູບ. ເວົ້າໄປໂລດເນາະ. ດີ ບໍ່ໄດ້ຄວາມຫອມໄດ໋. ເຈົ້າເວົ້າຄວາມຈິງໂລດ. ຄວາມຈິງໂລດຂ້ອຍນະ ຄັນຂ້ອຍເຮັດວຽກໄດ້ສູບ. ແລ້ວໄຖນາດຳນາຫຍັງສູບ. ສູບບໍ່ສູບຫຼາຍດອກ ມັນແມັດສອງແມັດນະພໍແລ້ວ. ແຕ່ພໍ່ເຈົ້າຍັງບໍ່ຫຼອນເນາະ. ອີ່ຫຼີ. ໂອ້ ເຈີຄົນຈິງແລ້ວເດ້ເຮົາເນາະ. ເຈີຄົນຈິງ. ເວົ້າຄວາມຈິງຕະຫຼອດນະເຈົ້າເນາະ. ຄວາມຈິງ ຂ້ອຍບໍ່ໂກຫົກ. ແບບຄົນຈິງໃຈ. ຈິງໃຈນະຂ້ອຍ. ຈິງໃຈກວ່າສາມໜຸ່ມອີກ ວ່າບໍ່ໄດ້ຄົນນີ້. ໂອ້ ບໍ່ໄດ້ໂກຫົກ. ບໍ່ຕົວະເນາະ. ບໍ່ໄດ້ຕົວະ. ຂ້ອຍມັກຄົນບໍ່ຕົວະເອົານີ້ໄດ໋. ແມ່ນແລ້ວ. ເພາະວ່າເຮົາກໍຄົນບໍ່ຕົວະເດ້. ໂດຍ. ບໍ່ຕົວະ ເຈີບໍ່ຕົວະ. ໂດຍ. ເອົາຫອມໆເນາະ ເຮົາທຳຄວາມຈິງແທ້ ເຮົາກ້າຮັບ. ກ້າທຳກ້າຮັບ. ໂດຍ. ເລີກບໍ່ໄດ້ບໍ່? ເລີກໄດ້. ຂ້ອຍນະເລີກໄດ້. ຄັນສົມມຸດວ່າມີທຶນມີຮອນນີ້ ເຈົ້າຢາກເຮັດຫຍັງອາຊີບນະ? ຂ້ອຍນະ ຂ້ອຍຊື້ນັ້ນ ຂ້ອຍມີເງິນຫຼາຍປານນີ້ນະ ຂ້ອຍຊື້ລົດ ຊື້ຫຍັງ ຊື້ໄກ່ ຊື້ເປັດລ້ຽງ. ຢາກໄດ້ເປັດໄກ່ມາລ້ຽງ. ໂດຍ. ຄວາມຄິດດີເດ້ບໍ່? ລ້ຽງຢູ່ໄຮ່ຢູ່ນານະບໍ່? ໂດຍ. ໜຸ່ມຫຍັງນະຢູ່ນາ? ໜຸ່ມສີ. ໜຸ່ມສີຊິບໍ່ຂ້າກິນເບິດບໍ່? ຂ້າ ຂ້ອຍກໍຮ້າຍເນາະ ຂອງຂ້ອຍ ຂອງຂ້ອຍແລ້ວເຂົາບໍ່ກ້າຫຍຸ້ງນະ. ແບບວ່າຂອງໃຜຂອງມັນ. ຂອງໃຜຂອງມັນນະ ໃຜລ້ຽງໄດ້ລ້ຽງເອົາ. ໂອ້ ແບບຖ້າມີທຶນນີ້ເຈົ້າຢາກໄດ້ເປັດໄກ່ລ້ຽງ. ໂດຍ. ຂໍຊ່ຳນັ້ນນະເນາະ. ຂໍຊ່ຳນັ້ນ. ບໍ່ໄດ້ແມ່ນຢາກໄດ້ຫຼາຍ ແຕ່ວ່າຄັນສົມມຸດວ່າໄດ້ເປັດໄດ້ໄກ່ນີ້ ຖ້າສົມມຸດມີຜູ້ໃຫຍ່ເບິ່ງເຫັນໄດ້ເປັດໄດ້ໄກ່ນີ້ ຊິປ່ຽນແປງຕົວເອງແບບບໍ່ສູບບໍ່ຢາບັດນີ້? ເລີກ. ເລີກເລີຍ. ເລີກເລີຍ ເນາະ ບ່າວບອດ. ກໍແມ່ນເຮົາມີທຶນນີ້ເດ້ ເລີກ. ການສູບຢາມັນໄປ ມັນທຳຮ່າງກາຍເຮົາ ທຳສະໝອງເຮົາໄປ ມັນບໍ່ຄິດຢາກໄດ້ຫຍັງນະ. ບໍ່ຄິດຢາກໄດ້ບໍ່ເວລາສູບຢານະ? ໂດຍ. ກໍແມ່ນເຮົາເລີກຢາເລີກຫຍັງໄດ້ນີ້ ເຮົາຄິດຢາກໄດ້ນະ. ວ່າມີຕົວຕົນເຮົາເອງນະ. ແມ່ນໆໆ. ແບບເຮືອນເຮົານີ້ ເຮົາກໍມີຜ້າມີຫຍັງ ແບບມີເຂົ້າມີຫຍັງກິນນ້ຳນະ ເຮົາຢູ່ຜູ້ດຽວເຮົາກໍໄດ້ຂ້ອຍນະ. ຂ້ອຍບໍ່ຢາກຫຍຸ້ງຂອງໃຜນະ. ເຈົ້າຢາກໄດ້ຝາເຮືອນເນາະ. ໂດຍ. ບ່າວບອດ. ມັນຊິລົ້ມແລ້ວເຮືອນລາວນັ້ນ ໃຊ້ບໍ່ໄດ້ດອກ. ຍູ້ເອົາ. ຍູ້ເອົາກໍໄດ້ນະ ບ່າວບອດ. ພຸ້ນແລ້ວກໍຍູ້ເອົາ. ຍູ້ຄ້ຳບໍ່? ຄ້ຳ. ຖ້າມີຜູ້ໃຫຍ່ຊັບພອດພີ່ນ້ອງເນາະ. ໂດຍ. ເອົາຝາເນາະ. ອັນນີ້ເຮົາຖ່າຍນີ້ກໍບໍ່ຮູ້ໄດ້ວ່າຊິໄດ້ ແລ້ວແຕ່ບຸນໄດ້ເນາະ. ໂດຍ ໂດຍ ໂດຍ. ເຈົ້າເຂົ້າໃຈບໍ່? ເຂົ້າໃຈ ຂ້ອຍເຂົ້າໃຈ. ແມ່ນ ເຮົາຕ້ອງເຂົ້າໃຈໄດ້. ໂດຍ. ແມ່ນວ່າຊິຫວັງຊິໄດ້ນະ ເຮົາກໍໄດ້ເນາະ. ແມ່ນ. ຢູ່ຕາມບຸນເຮົາ. ແມ່ນ. ວາສະໜາເຮົາ. ເຮົາຖ່າຍນັ່ງຕ່າງນັ່ງຫຼິ້ນນຳກັນ ເວົ້ານົວຫົວມ່ວນ. ໂດຍ. ເວົ້າພື້ນສາມໜຸ່ມ. ໂດຍ. ເນາະ ສາມໜຸ່ມມັນກໍຈັກແບບໃດພີ່ນ້ອງເອີຍ. ບໍ່ໄດ້ອັນເປັນຕາອັນເຂົ້າໃກ້ ສາມໜຸ່ມນະໜັກແຮງແລ້ວດຽວນີ້. ເວົ້າຜູ້ດຽວເນາະ. ເວົ້າຜູ້ດຽວ. ເວົ້າຜູ້ດຽວ ໝໍປໍນະ. ແມ່ນ. ໜຸ່ມປໍນະໜັກແຮງ. ນັ້ນຂ້ອຍໄປນອນນຳເລີຍ ຂ້ອຍບໍ່ໄປ ຂ້ອຍບໍ່ຢາກໄລ່. ໃຜໄປນອນນຳ? ແລ້ວຂ້ອຍໄປນອນ ແລ້ວຂ້ອຍນອນຫຼັບ ແລ້ວເວລາເຂົາຍ່າງໄປຍ່າງມາເວົ້າຜູ້ດຽວເລີຍ ຂ້ອຍຈະນອນຫຼັບເນາະ ຄົນ ໝູ່ເພິ່ນເວົ້າໃສ່ຫູເນາະ. ໂດຍ ເວລາເຮົາໄປເຮັດວຽກເມື່ອຍໆມານະ. ແລ້ວອັນໜຸ່ມແປ້ງເດ້ ເຈົ້າເຫັນບໍ່ໜຸ່ມແປ້ງມື້ນີ້? ໜຸ່ມແປ້ງນະ? ຍັງບໍ່ເຫັນນະມື້ນີ້ຂ້ອຍ. ວານນີ້ຂາຍໂທລະສັບວານນີ້. ຂາຍ? ຂາຍໂທລະສັບ. ເອີ ຂາຍໃຫ້ໃຜນະ? ຂາຍນ້ອງຂ້ອຍ. ເອີ ຂາຍໝໍຫຳກີ້ນີ້? ໂດຍ. ສະແດງວ່າໄດ້ເງິນນັ້ນຈຶ່ງເວົ້າຜູ້ດຽວນະເນາະ. ໂດຍ. ບໍ່ເລີຍ ໜຸ່ມປໍໄດ້ນະ ຫຼືປັນກັນບໍ່? ຢ້ານປັນກັນ ຢ້ານປັນກັນ. ຢ້ານຜູ້ໜຶ່ງຖືກໝາກໄປເນາະ. ໂດຍ ໜຶ່ງລະຖືກໝາກເວົ້າ. ໂດຍ. ໜຸ່ມປໍລະເວົ້າຜູ້ດຽວເນາະ. ເອີ ໂອ້ ບໍ່ຢ່າໄດ້ເວົ້າຢູ່. ໝໍແປ້ງລະບໍ່ເຫັນໃນເຮືອນນະ ໄປ ໄປແລ້ວ ໝໍແປ້ງນີ້ວ່າຊັ້ນ ຍັງບໍ່ເຫັນ. ເອົາໄປທາງໃດເນາະ? ໜຸ່ມລັດລະຢູ່ອ້າຍນະ. ໜຸ່ມຕີ ເອີຍ ພີ່ຕີເດ້ ພີ່ຕີໄປໃສ? ໄປນາ ດຳນາ ຮັບຈ້າງ. ໂດຍ. ບໍ່ຢູ່ເນາະ ພີ່ຕີເນາະ. ໄປຄູ່ມື້. ໃຜເຫັນຢູ່ນຳອັນແມ່ຕຸທາ? ຂ້ອຍໄດ້ຢູ່. ເຈົ້າເນາະ ເປັນ ໂດຍ ພາລະກິດເຈົ້າເນາະ. ໂດຍ. ເອີ ວ່າລາວບໍ່ໄປໃສ ລາວຢູ່ນຳແມ່ເຖົ້າໄດ໋ນີ້. ລາວເຝົ້າແມ່ເຖົ້າເດ້ ເຝົ້າແມ່ຕຸທາ. ເອົ້າ ຖືວ່າຂອບມຸກຂອບໃຈທັງອ້າຍເລິງເນາະ. ໂດຍ ມາໃຫ້ຂໍ້ມູນພີ່ນ້ອງເລື່ອງສາມໜຸ່ມ. ໂດຍ. ແລ້ວກໍແຕ່ວ່າຖາມລາວເລື່ອງແຕ່ລະເລື່ອງ ລາວເວົ້າຄວາມຈິງໂລດ. ຖ້າສົມມຸດລາວໄດ້ເປັດໄດ້ໄກ່ ລາວກໍຊິເລີກຖິ້ມອະບາຍຍະມຸກ ລາວວ່າເນາະ. ໂດຍ. ຢາກໄດ້ເທົ່າເປັດແຕ່ໄກ່ຫັ້ນລະເນາະ. ຄົນແບບນີ້ຕ້ອງສະໜັບສະໜູນ. ສະໜັບສະໜູນໄດ້ ໃຫ້ເພິ່ນເປັນຄົນດີເດ້. ຄັນບໍ່ເຊື່ອຖາມລູກຄົນອື່ນເຂົາໄດ້ໂລດ. ເວົ້າອີ່ຫຼີ ຊິເອົາເງິນໃຫ້ອັນອ້າຍເພິ່ນກໍຈະ 15,000. ໂອ້ ໄປຊື້ໝີ່ມາລວກເນາະ. ແມ່ນໆ ເອົ້າ ໃຫ້ເອົາເລີຍ ຊື້ໝີ່ມາລວກເດີ. ສະບາຍດີ. ໂດຍ ໂດຍ ໄປຊື້ໝີ່ຕົ້ມກິນເດີ. ໂດຍ ໂດຍ ຂອບໃຈຫຼາຍໆເນາະ. ເບົາລີກໍຊິໄດ້ຂໍຕົວກ່ອນບັດພີ່ນ້ອງ. ໂດຍ ຝາກກົດໄລກົດແຊເບົາລີແດ່ເດີພີ່ນ້ອງເດີ. ໂດຍ ມື້ໜ້າກ່ອນຂ້ອຍຈັ່ງຊິເອົາໃຫ້ລາວ. ມື້ນີ້ມັນຍັງບໍ່ທັນມີ. ສະບາຍດີໜຸ່ມເລິງ. ສະບາຍດີ.